ບໍ່ໄດ້ພໍ້ລາວຈັກປີລະ? ບໍ່ໄດ້ພໍ້ນີ້ເບິ່ງເດີ ຈົນລູກສາວຂ້ອຍກໍໄດ້ 20 ປີແລ້ວ ລູກສາວຫຼ້າຂ້ອຍນະ. ອາໂລ ຈັບເລີຍແມ່. ອາໂລ ເປັນແນວໃດ? ໂອ້ ສະບາຍດີຢູ່ ຢູ່ໃສລະເຈົ້າ? ເອົ້າ ກໍຢູ່ບ້ານ ເດ້ ຕິດຕໍ່ບໍ່ໄດ້. ອັນລູກໃຜອະ? ອັນລູກອີນ້ອຍ. ອ້າວ ລູກອີນ້ອຍ ອີນ້ອຍປ້າ. ສະບາຍດີພີ່ນ້ອງປ້ອງປາຍເໝິດສູ່ຜູ້ສູ່ຄົນເນາະ. ມື້ນີ້ມາພົບກັບເບົາໃຈໃນຊ່ອງເບົາໃຈ Channel ຄືເກົ່າພີ່ນ້ອງ. ມື້ນີ້ນະ ເບົາໃຈມີພາລະກິດເນາະ ມາຕາມຫາຄົນ ຄືວ່າເອື້ອຍຕ້ອຍເນາະ ລາວໄປຢູ່ກຸງເທບ ຫຼືວ່າໄປຢູ່ໄທ ຢູ່ແຖວລັງສິດ 30 ປີແລ້ວບໍ່ໄດ້ພໍ້ກັບເອື້ອຍ. ມື້ນີ້ເພິ່ນໃຫ້ມາຕາມຫາເອື້ອຍເພິ່ນ ເອື້ອຍຊື່ວ່າເອື້ອຍຈອມສີ ດຽວເຮົາຊິເປີດຄລິບສຽງເນາະ ວ່າເພິ່ນວ່າຈັ່ງໃດ. ຢາກໃຫ້ຕາມຫາຍາດໃຫ້ແດ່ ເອື້ອຍຊື່ວ່າເອື້ອຍຈອມສີ ພໍ່ຊື່ວ່າລຸງບຸນທັນ ຢູ່ບ້ານໃໝ່ເມືອງຟີນ ຢູ່ເມືອງໄທ ຢູ່ລັງສິດ ປະທຸມທານີ. ເປັນນ້ອງສາວເຂົາ ເປັນນ້ອງສາວເອື້ອຍຈອມສີ. ອໍ ເພິ່ນເປັນນ້ອງສາວຂອງເອື້ອຍຈອມສີເນາະ. ຈັ່ງໃດກະໄປເບິ່ງນຳກັນເນາະ ວ່າຊິພົບຊິພໍ້ເນາະ ເພາະວ່າບໍ່ໄດ້ເຫັນກັນ 30 ປີ ເພິ່ນເວົ້ານະ. ຈັ່ງໃດກໍໄປເບິ່ງນຳກັນເລີຍ. ກ່ອນຈະໄປເບິ່ງຄລິບນີ້ກໍຝາກພີ່ນ້ອງເນາະ ກົດໄລ້ກົດແຊ ຫຼືວ່າກົດ Subscribe ຫຼືວ່າກົດປຸ່ມຕິດຕາມ ກົດກະດິ່ງແຈ້ງເຕືອນນຳ ເພື່ອຊິບໍ່ພາດຄລິບໃໝ່ໆເນາະພີ່ນ້ອງ. ໂອເຄ ໄປກັນເລີຍ ເຮົາຊິໄປຖາມເບິ່ງ. ເຮົາກຳລັງເຂົ້າໄປທີ່ບ້ານໃໝ່ເນາະ ບ້ານໃໝ່ເມືອງພີນ ແຂວງສະຫວັນນະເຂດ. ເຮົາຊິໄປຕາມຫາເອື້ອຍຈອມສີ ເພາະວ່າເອື້ອຍຕ້ອຍເພິ່ນໃຫ້ຕາມຫາ. ເຮົາກໍຊິຖາມຊາວບ້ານແຖວນີ້ ເພາະວ່າເພິ່ນບໍ່ໄດ້ພໍ້ກັນ 30 ປີແລ້ວເພິ່ນວ່າ. ເຮົາຊິໄປຖາມເບິ່ງເນາະ. ເອີ ມີໃຜຢູ່ບ້ານຢູ່ເຮືອນປານໃດເນາະ. ຄືພໍ້ບໍ່ພໍ້ກໍຕ້ອງໄປລຸ້ນນຳກັນ ເພາະວ່າຍາມນີ້ເປັນຍາມໄຮ່ຍາມນາ. ເອົ້າ ສະບາຍດີແມ່ເຖົ້າ. ສະບາຍດີແມ່ເຖົ້າ. ຂໍອະນຸຍາດຖາມແດ່ແມ່ເຖົ້າ. ອັນນ່າ ຮູ້ຈັກອັນເຮືອນອັນ ຈັ່ງໃດວ່າ ຮູ້ຈັກເຮືອນອັນເອື້ອຍຈອມສີບໍ່? ຈອມສີ ໂອ້ ຢູ່ໂຮງເລື່ອຍພຸ້ນ. ລາວຍ້າຍບໍ່? ແຕ່ເກົ່າລາວຢູ່ບ້ານໃໝ່ບໍ່? ບ້ານໃໝ່ ຢູ່ໂຮງເລື່ອຍ. ໄກບໍ່ແມ່? ກໍບໍ່ໄກນີ້ເດ້ ກ່ຽວໄປນີ້ແລ້ວກໍໄປຮອດອັນ ເຊິ່ງອັນນ່າ ໂຮງເລື່ອຍນີ້ ແລ້ວກໍມີທາງແວ່ລົງໄປ. ບໍ່ ຜົວລາວຊື່ຈັ່ງໃດກໍເຈົ້າ? ຜົວໃຜ? ຜົວເອື້ອຍຈອມສີຫັ້ນນະ. ຈັກແລ້ວ ບໍ່ຮູ້ຈັກຊື່ລາວ. ລາວເສຍຕັ້ງແຕ່ເຫິງແຫຼະ. ເສຍ ໂຮງເລື່ອຍ ແລ້ວກໍຢູ່ ມີທາງແວ່ລົງໄປ. ຢູ່ ເຂົາບອກຢູ່ດອກ ເຂົາບອກ. ບ້ານໃດເກາະ? ໂອ້ ຫາມາ ຢ້ານບໍ່ພົບເດ້ລູກ. ຢ້ານບໍ່ພົບ. ເຂົາດຳນາ. ເຂົາດຳນາ ຢູ່ນານ້ອຍພຸ້ນ ໄກໄກ. ໂອ້ ຕ້ອງໄປຖາມເບິ່ງເຮືອນລາວ. ເອົາໄປຖາມນຳເຮືອນ ເບິ່ງເຮືອນລາວຊະກ່ອນຈັ່ງແຫຼະ. ບ້ານນີ້ລາວຢູ່ ດຽວນີ້ຍັງຢູ່ບ້ານໃໝ່ນີ້ບໍ່? ເອີ ຊື່ກະ ຊື່ບ້ານໃໝ່ ບ້ານອັນກອງຜະລິດອັນນີ້ ອ້ອມອັນນັ້ນ ເຂົ້າກັນໝົດ ກອງຜະລິດກັບອັນບ້ານໃໝ່ນີ້ນະ. ໄກບໍ່ແຕ່ນີ້ໄປ? ກໍບໍ່ໄກປານໃດ ໄປຫັ້ນນີ້ດຽວກໍວິດ ອັນນັ້ນກໍເຫັນໂລດ ໄປທົ່ງນາ ກາຍທົ່ງນາໄປກໍແມ່ນໂລດເດ້. ເຈົ້າ ເຈົ້າ. ເຮັດແນວໃດລູກ ມີວຽກ? ເພາະວ່ານ້ອງສາວລາວໃຫ້ມາຕາມຫາ ເພາະວ່າບໍ່ໄດ້ພໍ້ກັນ 30 ປີແລ້ວ. ລາວໄປຢູ່ໄທເດ້. ແມ່ນແຫຼະ ຜູ້ນັ້ນຫັ້ນນະ. ຜູ້ນັ້ນໄປແຕ່ເຫິງແທ້ໆເດ້ ເຫັນໝາກາຍນັ້ນມາໝົດແລ້ວ. ເພາະວ່າລາວກໍຢາກຕິດຕໍ່ຫາເອື້ອຍລາວ ລາວກໍເລີຍຕິດຕໍ່ຫາຂ້ອຍ. ດຽວຂ້ອຍກໍຊິໄປຕາມຫາ ຈັ່ງໃດກໍຂອບໃຈຫຼາຍໆເດີ. ເຈົ້າ ເຈົ້າ ໄປໂລດ ໄປຖາມຫາເຮືອນເຈົ້າ ອັນປ້າອັນຈອມສີນັ້ນ. ສະບາຍດີແມ່. ສະບາຍດີ. ອັນນັ້ນຂໍຖາມແດ່ ຮູ້ຈັກອັນເຮືອນເອື້ອຍຈອມສີບໍ່? ຈອມສີພຸ້ນ ຢູ່ໃນ ໃນພຸ້ນ. ຢູ່ໃນພຸ້ນບໍ່? ແມ່ນ. ນີ້ເຂົ້າໄປນີ້. ເຂົາເວົ້າວ່າໃກ້ເຮືອນອັນຫຼັງສີຟ້າບໍ່? ແມ່ນແຫຼະ ເຈົ້າເຂົ້າໄປຊື່ນີ້ແຫຼະ ເຈົ້າລ້ຽວໄປທາງນັ້ນ. ແມ່ນ. ອໍ ລ້ຽວຂວາ. ເຮືອນສອງຫຼັງ ຫຼັງທີໜຶ່ງລະບໍ່ແມ່ນ ຫຼັງທີສອງລະແມ່ນ. ໂອ້ ເຂົາເຈົ້າກໍ່ກຳແພງຫັ້ນເດ້ ເຮືອນໂຕນີ້ນະ ແລະເຮືອນລາວຢູ່ທາງລຸ່ມຫັ້ນ. ເຈົ້າ ເຈົ້າ. ຫຼັງທີໜຶ່ງ ຫຼັງທີສອງ ເຮືອນລາວ. ຝັ່ງນີ້ຫຼັງທີສອງ. ຄືຕ້ອງຖາມທາງພຸ້ນ. ນີ້ເດ້ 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 ຫຼັງນີ້ແຫຼະ. ນີ້ແຫຼະ ຫຼັງນີ້ ນີ້ ຂົວອ້ອມນີ້ແມ່ນບໍ່? ນີ້ ນີ້ ເປັນຂົວນີ້. ລາວບໍ່ຢູ່ເດ້. ນີ້ລະພີ່ນ້ອງ ຕອນນີ້ກໍມາຮອດເຮືອນນັ້ນແມ່ຈອມສີ ຫຼືວ່າເອື້ອຍຈອມສີເນາະ ເຮືອນເພິ່ນຢູ່ນີ້ ແຕ່ວ່າໜ້າຈະບໍ່ມີຄົນຢູ່ເນາະ ເຮົາກໍບໍ່ກ້າເອີ້ນພີ່ນ້ອງ. ປິດປະຕູຮົ້ວໄວ້. ເພິ່ນປິດປະຕູຮົ້ວ ເພາະວ່າເພິ່ນໄປໄຮ່ໄປສວນພີ່ນ້ອງ ເຮົາກໍຊິຢູ່ແຕ່ໃນໜ້າເຮືອນນີ້ ແຕ່ວ່າມື້ນີ້ເຮົາຊິມາອີກພີ່ນ້ອງ ຖາມໄທບ້ານເພິ່ນວ່າອີກປະມານ 5 ໂມງເພິ່ນຊິມາ ດຽວນີ້ກໍປະມານທ່ຽງເນາະ ອີກ 5 ຊົ່ວໂມງຜ່ານໄປພີ່ນ້ອງ ດຽວເຮົາຊິມາຫາເພິ່ນອີກເນາະ. ເອົ້າ. ລະພີ່ນ້ອງ ນີ້ກະ 5 ຊົ່ວໂມງຜ່ານໄປເນາະ ຫຼັງຈາກທີ່ເຮົາໄດ້ຖ້າ ເຮົາກັບມາ ເຮົາຄິດວ່າເພິ່ນໜ້າຈະມາເຮືອນແລ້ວແຫຼະພີ່ນ້ອງເອີຍ ເພາະວ່າເພິ່ນມາແຕ່ໄຮ່ແຕ່ສວນເດ້ ຕອນນີ້ກະເປັນເວລາ 5 ໂມງ. ຈັ່ງໃດກະໄປເບິ່ງນຳກັນເນາະພີ່ນ້ອງ ວ່າເປັນພີ່ນ້ອງກັນແທ້ບໍ່. ດຽວເຮົາກໍຊິໄປຖາມເບິ່ງວ່າແມ່ນເຮືອນຫຼືບໍ່ ເຮົາກໍຖາມໄທບ້ານເຂົາວ່າເຮືອນຫຼັງນີ້ ໜ້າຊິເປັນເຮືອນຫຼັງນີ້ພີ່ນ້ອງ ເຮືອນນັ້ນຮົ້ວອ້ອມ ເຂົາວ່ານະ. ດຽວໄປເບິ່ງນຳກັນເລີຍພີ່ນ້ອງ. ແລ້ວພີ່ນ້ອງ ຕອນນີ້ກໍມາຮອດ. ສະບາຍດີແມ່. ສະບາຍດີ. ເດີໆ ຂ້ອຍມີເລື່ອງຊິຖາມເຈົ້າເດີ. ຖາມແນວໃດ? ວ່າເບິ່ງ ລົງມາພີ້ກ່ອນແມ່. ລົງມາພີ້ກ່ອນ ບໍ່ຕ້ອງ. ໂອ້ ຄັກເດີ ເບິ່ງເດີແມ່ນີ້. ມາແຕ່ໃສນີ້? ມາແຕ່ນາ. ມາແຕ່ນາ. ແມ່ ແມ່ນແມ່ຈອມສີເນາະ. ແມ່ນ. ນີ້ລົງມາແມ່ ດຽວຂ້ອຍຊິໃຫ້ແມ່ເພິ່ນລົງມາ. ນີ້ເຈົ້າຮູ້ຈັກຜູ້ນີ້ບໍ່ແມ່? ໃສ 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 ຈັກວ່າເຮັດແນວໃດ? ຊື່ຕ້ອຍ. ເຮັດແນວໃດເນາະ? ເພິ່ນໃຫ້ຂ້ອຍມາ ລາວຢາກລົມກັບເຈົ້າ. ຊື່ຕ້ອຍ. ແມ່ນລະ ລາວຢູ່ໄທ 30 ປີລາວບໍ່ໄດ້ກັບ. ໂດຍ ແມ່ນນ້ອງເຈົ້າ? ໂດຍ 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 ແມ່ນ. ແມ່ນບໍ່? ແມ່ນ. ເຈົ້າບໍ່ໄດ້ລົມກັນກັບລາວເລີຍແມ່ນບໍ່? ລົມແຕ່ດົນແລ້ວ ບໍ່ໄດ້ລົມກັນຕັ້ງແຕ່ດົນອະລິອະລໍແລ້ວໃດ. ລາວວ່າລາວໄປໄທຕັ້ງແຕ່ລາວຢູ່ລັງສິດລາວວ່າ. ເຮີ້ຍ ຂ້ອຍຊິໂທຫາລາວເດີ ແມ່ນເນາະ? ແມ່ນ. ຢາກລົມກັບລາວຢູ່ແມ່ນບໍ່? ຕ້ອຍໄດ້ ໂອ້ ຢາກລົມຫັ້ນແຫຼະ ເຮັດໄດ້ຈັ່ງຮູ້ກັບເຈົ້າບໍ່? ເພິ່ນຕິດຕໍ່ມາຫາຂ້ອຍ. ບໍ່? ໂອ້ ດຽວເພິ່ນຮັບໂທລະສັບເດີ. ດຽວພີ່ນ້ອງໃຫ້ເພິ່ນລົມຢູ່ນຳກັນ. ດຽວຂ້ອຍໂທຫາເພິ່ນແລ້ວເມື່ອກີ້ນີ້. ບໍ່? ແມ່ນລະ. ເພິ່ນຍັງຢູ່ກຸງເທບຢູ່ບໍ່? ແມ່ນລະ. ໂອ້ ຢາກໄດ້ເບີນຳເຈົ້າເດ້ເນາະ. ສຳ ບາຍ ໄດ້ ດຽວເອົາເບີໃຫ້. ເບິ່ງເພິ່ນຊິຮັບຢູ່ບໍ່ລະບັດນີ້. ຈັ່ງວ່າແຫຼະ ເພິ່ນ ໂທຫາເພິ່ນເມື່ອກີ້ນີ້ ບອກໃຫ້ເພິ່ນຮັບສາຍແດ່ເດີວ່າ. ບໍ່ໄດ້ພໍ້ລາວຈັກປີລະ? ບໍ່ໄດ້ພໍ້ນີ້ເບິ່ງເດີ ຈົນລູກສາວຂ້ອຍກໍໄດ້ 20 ປີແລ້ວ ລູກສາວຫຼ້າຂ້ອຍນະ. ອາໂລ ຈັບເລີຍແມ່. ຮາໂລ ເປັນແນວໃດ? ໂອ້ ສະບາຍດີຢູ່ ຢູ່ໃສລະເຈົ້າ? ເອົ້າ ກໍຢູ່ບ້ານ ເດ້ ຕິດຕໍ່ບໍ່ໄດ້. ອັນລູກໃຜອະ? ອັນລູກອີນ້ອຍ. ອ້າວ ລູກອີນ້ອຍ ອີນ້ອຍປ້າໄວ້ນີ້ ອີນ້ອຍຢູ່ກຸງເທບພຸ້ນດຽວນີ້ນະ. ເບິ່ງແດ່ ລູກສາວຂ້ອຍຍັງບໍ່ທັນໄດ້ເກີດ ສ່ຳລາວໄປຈົນໃຫຍ່ແລ້ວນີ້ເດ້. ຜູ້ນີ້ບໍ່ລູກສາວ? ນີ້ເດ້ ນ້າສາວເຈົ້ານະລອຍ. ເບິ່ງແດ່ ອີຫຼ້າຈົນວ່າບັກໃຫຍ່ແລ້ວເນາະ ບໍ່ເຫັນກັນນະ. ໂອ້ຍ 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 ເຈົ້າກໍເບິ່ງນີ້ ເຈົ້າກໍເບິ່ງຫຼານເຈົ້າແດ່ນີ້. ຫັ້ນເດ້ ນີ້ເດ້ ເຫັນບໍ່? ໂທຫາແມ່ເອງ. ຮຽນ ມ.5 ແລ້ວ ແນ່ ກໍນີ້ເດ້ ນີ້ເດ້ ເຈົ້າຮຽນ ມ.5 ເອົາມາແດ່ແມ່ ມາເບິ່ງນີ້. ເຮັດແນວໃດເຈົ້າຈັ່ງຮູ້ກັບເພິ່ນນະ? ເອົາ ກໍ ກໍເບິ່ງໃນເຟສ ເພິ່ນເຫັນ ເພິ່ນເຫັນ ແກະອອກ ເຟສຢູ່ ເຫັນເຟສບຸກອີ່ຫຍັງເພິ່ນຫັ້ນແຫຼະ ເພິ່ນໄປຊ່ອຍຜູ້ນັ້ນຜູ້ນີ້ ເພິ່ນຫາຕາມຫາ ໄປຫາຕາມຫາພີ່ຫານ້ອງ ເພິ່ນກໍວ່າ ເພິ່ນກໍວ່າຕາມຫາໄດ້ ເພິ່ນກໍເລີຍຮ້ອງໃຫ້ລູກເພິ່ນເຊີນໄປ ໃຜຢູ່ຂ້າງບົນນະ. ເອົ້າ ອັນນັ້ນ ອັນນີ້ກໍ ອັນນີ້ແຫຼະ ລູກອີນ້ອຍນີ້ ອັນຜູ້ນ້ອຍນີ້ນະ ຫັ້ນເດ້ ລູກສາວຫຼ້າກໍໄດ້ ຕັ້ງແຕ່ຍັງບໍ່ທັນ ລູກສາວຫຼ້ານະ ກໍຍັງບໍ່ໄດ້ເກີດ ແຕ່ລາວໄປນະ ແລ້ວລາວໄປນັ້ນ ອັນລູກຊາຍ ລູກຊາຍຂ້ອຍກໍຍັງນ້ອຍໆຢູ່ ດຽວນີ້ລູກຊາຍຂ້ອຍ ອັນຜູ້ອ້າຍຜູ້ນີ້ຫັ້ນ ໄດ້ 25 ປີ. ດີໃຈບໍ່ໄດ້ລົມກັບນ້ອງ? ເອົາແລ້ວ ກໍດີໃຈແລ້ວເນາະ ສຸດໆເລີຍ. ຂ້ອຍມາຫາເຈົ້າຕັ້ງແຕ່ເວັນນີ້ ແຕ່ບໍ່ພໍ້. ເຈົ້າບໍ່ໄດ້ຄິດຢາກມາຫຼິ້ນນຳຂ້ອຍແດ່ບໍ່ ຕ້ອຍເອີຍ? ນີ້ນະ ເບິ່ງໃຫ້ນະ ສາວເບິ່ງໜ້າເບິ່ງຕາກ່ອນ ດຽວກ່ອນນີ້ນະ ອັນນີ້ເດ້ ຫາຢູ່ ຊຸມເຮົາກໍ ສາວຫຼ້ານີ້ ເຫັນແລ້ວບໍ່? ມັນຍັງບໍ່ໄດ້ເກີດ ຈະໄປນັ້ນ ແຕ່ບໍ່ເຫັນ. ເຂົາກໍເອົາ ແລະອີນ້ອຍມັນ ແລະອີແຕງຢູ່ໃສ ແລະອີແຕງ? ອີແຕງກໍຢູ່ກຸງເທບພຸ້ນແຫຼະ. ແລ້ວຈະຢູ່ບ້ານຢູ່ຂ້າງໃນ ຫຼືຢູ່ຂ້າງນອກ? ບໍ່ຮູ້ຄືກັນນະ ຂ້ອຍກໍບໍ່ ຢູ່ຂ້າງນອກພີ້ແຫຼະ ຢູ່ຂ້າງນອກພີ້. ຂ້ອຍນີ້ຢູ່ຂ້າງນອກ ບໍ່ໄດ້ຢູ່ໂຮງເລື່ອຍ ຢູ່ໂຮງເລື່ອຍ ທາງຫ້ວຍຕາສາບ. ເອີ ທັກແມ່ໂທຫາແມ່ກູນີ້ ຢ່າລາວຄາໄດ້. ໄດ້ ແຕງໄຫນ ແຕງຢູ່ໃສ? ແຕງຢູ່ກຸງເທບ. ຢູ່ກຸງເທບນີ້ແຫຼະ. ໄປກັບໃຜ? ໄປກັບຜົວ. ນ້ຳຕາຢາກ ດີໃຈເນາະ. ນ້ຳຕາຢາກອອກເລີຍນະ ເຫັນແລ້ວ. ເອີ ແລ້ວເຂົາບັກນັອດບັກຫຍັງຢູ່ໃສລະ ລູກເຈົ້າ? ນັອດຫັ້ນ ລູກຄົນ ບັກນັອດຫັ້ນເສຍແລ້ວໃດ ແຕ່ດົນແລ້ວ. ບໍ່ຮູ້ແຫຼະ ມັນເປັນກະທັນຫັນເອົາ. ບັກນົກຫັ້ນຢູ່ວຽງຈັນພຸ້ນ ນົກນະ. ອ້າວ ເອີ ແຕ່ດົນແລ້ວ ເສຍແຕ່ດົນແລ້ວ. ພີ່ອ້າຍໂຕກໍເສຍແຕ່ດົນແລ້ວ. ອ້າວ ແລ້ວຈະຢູ່ນຳໃຜແຫຼະ? ກໍຢູ່ກັບນີ້ແຫຼະ ກັບບັກນົກກັບອີຫຼ້ານີ້ແຫຼະ. ແລ້ວເພິ່ນເປັນຫຍັງ ແລ້ວເພິ່ນເສຍ? ໂອ້ຍ ເພິ່ນປ່ວຍແຕ່ດົນແລ້ວ ພີ່ອ້າຍໂຕນັ້ນ. ໂອ້ ຢູ່ກັບອີຫຼ້າກັບອັນນີ້ແຫຼະ ແລ້ວກະເຂົາໄປຫາເງິນກໍຢູ່ກັບຫຼານເດ້ ຢູ່ກັບລູກອີແຕງເດ້. ເຂົາສົ່ງເງິນໃຫ້ໃຊ້ບໍ່ລະ? ໃຫ້ໃຊ້ເທື່ອລະ 2-3 ພັນນັ້ນແຫຼະ ພໍໄດ້ໃຊ້. ເອີ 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 ແລ້ວຈະມີໂທລະສັບບໍ່? ມີກໍຂອງອີຫຼ້າຫັ້ນແຫຼະ ຂອງຂ້ອຍນະບໍ່ມີ. ດຽວຊິເອົາເບີໂທໃຫ້ເດີ. ເຟສບຸກເພິ່ນມີຫຍັງ ບໍ່? ເອີ ບັດແລ້ວຈັ່ງເອົາ ບັດແລ້ວຈັ່ງເອົາເບີນຳເພິ່ນໄວ້. ດຽວຊິເອົາເບີໃຫ້. ເອົາເບີເພິ່ນໄວ້ແລ້ວ. ດີໃຈເດ້ ບໍ່ຄິດວ່າຊິໄດ້ເຈີ ບໍ່ຄິດວ່າຊິໄດ້ພໍ້ກັນເນາະ. ເອີ ນັ້ນແຫຼະ ຂ້ອຍກໍຕິດຕາມຫາຢູ່ ແນ່ ຂ້ອຍກໍໄປພໍດີ ວ່າດຽວນີ້ມັນຫຼາຍ ເຟສບຸກມັນຂຶ້ນຫາ ແບບໃຜຢາກຫາຕາມຫາຫຍັງ. ເອົ້າ ເຂົາເຈົ້າໄປອັນພຸ້ນ ເຂົາກໍເອົາຮູບເອົາຫຍັງເຈົ້າໄປລົງກໍບໍ່ເຈີ ອັນໃດຊັ້ນ ເຮັດໄດ້ຊັ້ນ ຄັນບໍ່ເຈີຜູ້ນີ້ກໍບໍ່ເຈີກັນແລ້ວເນາະ. ເອີ ກໍຫາຢູ່ ຫາ ບໍ່ມີຄົນບ້ານເຮົາຈັກຄົນ ມັນມີແຕ່ຄົນບ້ານອື່ນນະ ມີແຕ່ຄົນແຖວປາກເຊນະ ບ້ານ ມີແຕ່ຄົນບ້ານຜົວຂ້ອຍ ຄົນບ້ານເຮົາບໍ່ເຫັນຈັກຄົນ ບໍ່ມີຈັກຄົນ. ອັນນັ້ນແຫຼະ ເຈົ້າຈັ່ງໄດ້ຜົວປາກເຊເນາະ. ເບີແມ່ກູບໍ່ມີ ບໍ່ມີຄົນບ້ານນັ້ນຫາບ້ານເຮົາຫາ ຕັ້ງແຕ່ພຸ້ນແຫຼະ ຕັ້ງແຕ່ເຈີກັບບັກໄຊຫັ້ນ ແລ້ວກໍບໍ່ເຈີໃຜເລີຍ. ຄືຂ້ອຍມາຫາມື້ເຊົ້ານີ້ ຂ້ອຍໄປຫາຢູ່ອັນບ້ານໃໝ່ ແລະເຂົາເວົ້າວ່າບໍ່ໄດ້ຢູ່ບ້ານໃໝ່ແລ້ວ ຂ້ອຍກໍເລີຍນຳມາພີ້ ຂ້ອຍກໍໄປມື້ນີ້ກໍເຫາະໆໄປເຫາະມາ ຂ້ອຍເຂົ້າໄປທາງພີ້ປາສາທາງພຸ້ນນະ ແຕ່ວ່າມັນບໍ່ແມ່ນ ຂ້ອຍກໍເລີຍ ເພິ່ນກໍແນະນຳມາພີ້ ຂ້ອຍກໍຖາມຫຼັງເຮືອນຫຼັງນັ້ນກໍບໍ່ແມ່ນ ກໍມາຕາມຫາ. ໂອ້ຍ ດີໃຈນຳເພິ່ນເລີຍເດີ. ແລ້ວອອດຢູ່ໃສລະອອດ? ອອດກໍຢູ່ໃນບ້ານພຸ້ນແລ້ວ. ອ້າວ ອີແມ່ ເຈົ້າສາວອີແມ່ເປັນຫຍັງລະເຮີ້ຍ? ເອີ ເປັນຫຍັງລະ ຖືກກັນຢູ່ບໍ່? ໂອ້ຍ ກໍຄືເຄີຍເຫັນແຕ່ເກົ່າຜ່ານມາຫັ້ນແຫຼະ ແນວນັ້ນແຫຼະ. ເອີ ກໍຢ່າແລ້ວ ເຮົາກໍບໍ່ໄດ້ຢູ່ນຳກັນນີ້. ບໍ່ເປັນຫຍັງດອກ ຢູ່ໃກ້ກັນ. ມັນນັ້ນແຫຼະ. ເອີ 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 ຕ່າງຄົນຕ່າງຢູ່ ມັນນັ້ນແຫຼະ ມັນຢູ່ຂ້າງ ມັນຢູ່ໃນບ້ານ. ມີລູກຈັກຄົນລະມັນນະ? ສອງ. ຈັກແລ້ວ ໄດ້ໄພ້ໜຶ່ງ ເພິ່ນນັ້ນໄດ້ໄພ້ໜຶ່ງແລ້ວ ຍັງລູກສາວຫຼ້າເພິ່ນ. ໂອ້ ຄືກັນຢູ່ບໍ່ແລະ? ຄືກັນ ບໍ່ ໜ້າຕາຄ້າຍໆກັນ. ແລະຂ້ອຍກັບເພິ່ນກະຂໍຄວາມຊ່ວຍເຫຼືອຈາກຂ້ອຍ ຂ້ອຍກະ ເອີ ຂ້ອຍໃກ້ ຂ້ອຍກະນຳໃຫ້ ຂ້ອຍວ່າ. ເອີ ຂອບໃຈ ຂອບໃຈ. ເຈົ້າ ບໍ່ເປັນຫຍັງ ຂ້ອຍກະ ດີໃຈນຳ ເຫັນທຸເຈົ້າພໍ້ກັນ ຂ້ອຍກະດີໃຈຄືກັນ. ຢ່າເວົ້າເນາະ ຂອງແນວວ່າຈັກປີ ເຈົ້າວ່າອີ່ຫຼ້າຂ້ອຍຍັງບໍ່ໄດ້ເກີດ ອີ່ຫຼ້າຂ້ອຍໄດ້ 20 ປີແລ້ວນີ້. ແນ່ ບັດນີ້ລາວໄປນັ້ນແຕ່ກ່ອນໆອີກ ຕັ້ງແຕ່ລູກຊາຍຂ້ອຍ ບໍ່ໄດ້ພໍ້ກັນເລີຍ ບໍ່ໄດ້ຕິດຕໍ່ຫາຫຍັງກັນເລີຍ. ຕິດຕໍ່ເທື່ອໜຶ່ງ ຕິດຕໍ່ກະດົນແຫຼະ ຕິດຕໍ່ຕັ້ງແຕ່ແມ່ເສຍແລ້ວໃດ ແມ່ເສຍ ເພິ່ນກະບໍ່ໄດ້ມາ ເພິ່ນ ໂດຍ ເພິ່ນວ່າແລ້ວ ບັດນີ້ ແມ່ຫຼານສາວເອີຍ. ແລ້ວພີ່ນ້ອງ ເອື້ອຍນ້ອງເພິ່ນກະໄດ້ພົບໄດ້ພໍ້ ເພິ່ນກະດີໃຈ ດີໃຈ 30 ປີແລ້ວ ບໍ່ໄດ້ພໍ້ກັນ ບໍ່ໄດ້ມາພີ່ນ້ອງ. ກະຄລິບກະຕ້ອງຈົບພຽງເທົ່ານີ້ ຖ້າຜິດພາດປະການໃດກະຕ້ອງຂໍໂທດຂໍອະໄພເນາະ ໄວ້ ນະ ທີ່ນີ້. ຖ້າຖືກໃຈຄລິບນີ້ກະຝາກພີ່ນ້ອງກົດໄລ ກົດແຊ ກົດ Subscribe ຫຼືວ່າກົດປຸ່ມຕິດຕາມ ກົດກະດິ່ງແຈ້ງເຕືອນ ຖ້າຢາກໃຫ້ບ່າວໃຈເຮັດຄລິບແບບຊ່ອຍເຫຼືອ ຖ້າວ່າອີ່ຫຍັງກະສາມາດຕິດຕໍ່ຫາບ່າວໃຈ ຢາກໃຫ້ບ່າວໃຈຕາມຫາຜູ້ໃດນະ ຖ້າວ່າໃກ້ໆບ່າວໃຈໄປໄດ້ ບ່າວໃຈກະຊິໄປເດີພີ່ນ້ອງເດີ. ຂອບໃຈຫຼາຍໆ ຂອບຄຸນຫຼາຍໆ ຖ້າມາ 5 ຊົ່ວໂມງກະໄດ້ພໍ້ກັນ ໂອ້ຍ ດີໃຈ ເອື້ອຍນ້ອງເພິ່ນພໍ້ກັນ ບ່າວໃຈກະດີໃຈພີ່ນ້ອງ ທີ່ວ່າເພິ່ນໄດ້ພົບໄດ້ພໍ້ກັນແລ້ວ ເອົາເບີໂທເອົາຫຍັງຕິດຕໍ່ຫາກັນຮຽບຮ້ອຍພີ່ນ້ອງ. ດຽວເຮົາກະຕ້ອງກັບກ່ອນພີ່ນ້ອງ. ໂອເຄ ຂໍໃຫ້ທຸກຄົນໂຊກດີເດີ. ໂອເຄ ບາຍບາຍພີ່ນ້ອງ.